ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເອີຍ. ມື້ນີ້ບ່າວຕາກະມາເດີນທາງຢູ່ທີ່ໝູ່ບ້ານສະບຶພີ່ນ້ອງ, ໝູ່ບ້ານນອກຈາກເມືອງນອງ ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບ. ມື້ນີ້ໃນໝູ່ບ້ານເຂົາເຈົ້າກະເສຍໃຈຫຼາຍພີ່ນ້ອງເອີຍ, ມີຄົນຈາກໄປໃນໝູ່ບ້ານ. ມື້ນີ້ເຂົາເຈົ້າກະຊິກຽມທຳພິທີເຮັດງານລະບືບຕາມປະເພນີຂອງຊົນເຜົ່າບຣູມັງກອງໝູ່ບ້ານນີ້ທຸກຄົນ. ດຽວບ່າວຕາກະຊິພາ FC ໄປຮັບຊົມ. ນີ້ທຸກຄົນ ບັນຍາກາດລອບໆໃນຊົນນະບົດໝູ່ບ້ານສະບຶ ພີ່ນ້ອງ. ໝູ່ບ້ານນີ້ຂຶ້ນກັບເມືອງນອງເດີທຸກຄົນ ແຂວງສະຫວັນນະເຂດ ພີ່ນ້ອງ. ຊົນນະບົດລາວຂອງຊົນເຜົ່າມັງກອງ ເປັນເຮືອນຫຼັງນີ້ແຫຼະພີ່ນ້ອງເອີຍ ຄົນທີ່ຈາກໄປໃນມື້ນີ້. ກໍເລີຍມື້ນີ້ທັງສາມໝູ່ບ້ານເຂົາເຈົ້າກໍມາກຽມເລື່ອຍໂລງ ແລ້ວກໍມາກຽມເອົາໄວ້ບ່ອນຈຸດທີ່ເຂົາເຈົ້າປົງສົບປົງໂລງພີ່ນ້ອງ. ຫຼັງຈາກນັ້ນເຂົາເຈົ້າກໍຊິມາຕີກອງຕີຄ້ອງ ແລ້ວກໍມາແຫ່ຈົນຮອດເຊົ້າມື້ອື່ນເດີທຸກຄົນ ຕາມປະເພນີບ້ານເຮົາ ຮີດ 12 ຄອງ 14 ຂອງຊົນເຜົ່າບຣູມັງກອງເດີທຸກຄົນ. ອັນນີ້ຄືຊາວບ້ານເຂົາເຈົ້າມາຫຼາຍໆຄົນພີ່ນ້ອງ ຊ່ອຍກັນເລັກລະນ້ອຍລະພີ່ນ້ອງເອີຍ, ແຮງງານກັນນີ້ລະພີ່ນ້ອງ ບໍ່ຖິ້ມບໍ່ປະກັນ. ອັນນີ້ມັນເຂົາເຈົ້າກໍຊິເຮັດຫ້າງເຮັດເຮືອນຕູບເດີທຸກຄົນ ເຫັນບໍ່? ຫຼັງຈາກນັ້ນເຂົາເຈົ້າກໍຕີກອງຕີຄ້ອງຕ້ອງອ້ອມນີ້ລະພີ່ນ້ອງເອີຍ. ໝູ່ບ້ານນີ້ກໍບໍ່ມີສັນຍານໂທລະສັບທຸກຄົນ. ນີ້ບໍ່ທຸກຄົນ ຊາວບ້ານເຮົານີ້ເປັນຄວາມສາມັກຄີແບບນີ້ລະທຸກຄົນເອີຍ, ຮັກແພງກັນ ມີແຮງງານຕ້ອງຊ່ອຍແຮງງານກັນ, ເງິນຄຳສ່ຳແກ່ບໍ່ມີ ຕ້ອງຊ່ອຍເລັກໆນ້ອຍໆແຮງງານລະທຸກຄົນເອີຍ. ມື້ນີ້ກໍຄືທາງຊາວໝູ່ບ້ານສະບຶເຮົາກໍບໍ່ຖິ້ມບໍ່ປະກັນພີ່ນ້ອງ ຈົນຮອດມື້ອື່ນເປັນມື້ສຸດທ້າຍ ເຂົາເຈົ້າກໍສົ່ງສະການ ຫຼືວ່າໄປຖິ້ມຢູ່ປ່າຊ້າຂອງຊົນເຜົ່າບຣູບ້ານເຮົາ ເປັນຄວາມເຊື່ອຕາມປະເພນີທີ່ແປກທີ່ສຸດໃນປະເທດລາວ ຊົນນະບົດລາວເດີທຸກຄົນ. ບາງຄົນກໍຊິເຮັດຫ້າງ ບາງຄົນກໍຊິຕັດໄມ້ມາເທໃຫ້ຖືກເປັນຈັງຫວະທຸກຄົນເດີ. ນີ້ທຸກຄົນ ອັນນີ້ແມ່ນເຂົາເຈົ້າກໍຊິມາປູບ່ອນໃຫ້ເຂົາເຈົ້ານັ່ງພີ່ນ້ອງ. ຢູ່ຫວ່າງກາງກໍຄືເຂົາເຈົ້າປົງສົບ ໂລງສົບພີ່ນ້ອງ, ຢູ່ຂ້າງໆເຂົາເຈົ້າກໍຊິນັ່ງເຝົ້າຈົນສອດແຈ້ງມື້ອື່ນທຸກຄົນເອີຍ. ບໍ່ວ່າຈະເປັນຍາດຕິພີ່ນ້ອງເຂົາເຈົ້າກໍຄືຕ້ອງນັ່ງຈຸດນີ້ຕະຫຼອດພີ່ນ້ອງ, ມັນເປັນຕາມປະເພນີບ້ານເຮົາເດ້. ອັນນີ້ຊາວບ້ານກໍຊິເຮັດຫ້າງ ກໍຊິມຸງຫຼັງຄາທຸກຄົນເອີຍ. ມື້ນີ້ຝົນຟ້າອາກາດມັນກໍແດດແຮງຫຼາຍເລີຍພີ່ນ້ອງ, ຊາວບ້ານກໍຊິລຳບາກແດ່ ແຕ່ເຮັດຈັ່ງໃດພີ່ນ້ອງ ປະເພນີບ້ານເຮົາປະບໍ່ໄດ້. ເຮົາກໍຕ້ອງເຮັດແບບນີ້ລະພີ່ນ້ອງເອີຍ. ໝູ່ບ້ານນີ້ສ່ວນຫຼາຍກໍຈະເປັນເຮືອນເຂົາເຈົ້າກໍຈະເປັນເຮືອນໃຫຍ່ໆເລີຍທຸກຄົນ ເຫັນບໍ່ພີ່ນ້ອງ? ແນມເບິ່ງທາງໃດກໍຈະເປັນເຮືອນໃຫຍ່ໆເລີຍ. ໝູ່ບ້ານນີ້ເປັນໝູ່ບ້ານຢູ່ກັບຕີນພູເຂົາ ມີປ່າອຸດົມສົມບູນເລີຍທຸກຄົນ ເຂດນີ້ນະພີ່ນ້ອງ. ທັງຊາວໝູ່ບ້ານເຂົາເຈົ້າມາຫຼາຍໆຄົນ. ມື້ນີ້ທັງຊາວໝູ່ບ້ານເຂົາເຈົ້າກໍອອກໄຮ່ອອກສວນບໍ່ໄດ້ເລີຍທຸກຄົນ, ຕ້ອງຄະລຳທັງຊາວໝູ່ບ້ານ. ອີກຍັງສາມມື້ຈຶ່ງອອກໄຮ່ອອກສວນໄດ້ເດີທຸກຄົນ. ໃກ້ຊິແລ້ວເລີຍທຸກຄົນ, ຊາວບ້ານເຮັດ ເຂົາເຈົ້າກໍຊິມາມັດເປັນລະບຽບຮຽບຮ້ອຍເລີຍທຸກຄົນເອີຍ. ບໍ່ໃຫ້ມັນຕີງພີ່ນ້ອງ, ຫຼັງຈາກເຂົາເຈົ້າຕີກອງຕີຄ້ອງ ເຂົາເຈົ້າຕ້ອງນັ່ງຈຸດນີ້ເດ້ທຸກຄົນເອີຍ. ເຮົາຕ້ອງເຮັດໃຫ້ມັນງາມໆພີ່ນ້ອງ. ຫຼາຍຄົນກໍເປັນຄວາມສາມັກຄີຊາວໝູ່ບ້ານເດ້. ບາງຄົນກໍຕັດໄມ້ ບາງຄົນກໍຊິເຮັດຫ້າງນ້ອຍໆ ຫຼືວ່າຕູບ. ຄົນຈາກໄປກໍຄືເຮືອນຫຼັງນີ້ນະທຸກຄົນ, ເຮືອນຫຼັງນີ້ລະພີ່ນ້ອງ. ນີ້ ອັນນີ້ຄືຊາວບ້ານເຂົາເຈົ້າກໍຊິເອົາໃບໄມ້ທຸກຄົນ, ເຂົາເຈົ້າກໍຊິມາມຸງຫຼັງຄາພີ່ນ້ອງ ເຫັນບໍ່? ປະເພນີບ້ານເຮົານີ້ຕ້ອງເອົາໃບໄມ້ມາມຸງຫຼັງຄາເດີທຸກຄົນ, ມຸງຫຼັງຄາ. ຫຼັງຈາກເຂົາເຈົ້າເຮັດເຮືອນ ຫຼືວ່າເຂົາເຈົ້າເຮັດຫ້າງສຳເລັດແລ້ວ ເຂົາເຈົ້າເອົາໃບໄມ້ມາມຸງ, ມຸງສຳເລັດແລ້ວ ເຂົາເຈົ້າກໍຕ້ອງເອົາໂລງສົບຈາກເຮືອນ ແລ້ວກໍປົງໄວ້ຈຸດນີ້ທຸກຄົນເອີຍ. ນີ້ ຕອນນີ້ຄືເຂົາເຈົ້າກໍຊິໃສ່ໃບໄມ້ເລີຍພີ່ນ້ອງ ຢູ່ທາງເທິງທຸກຄົນ. ຕອນນີ້ມັນໃກ້ຊິແລ້ວແລ້ວພີ່ນ້ອງ, ຫຼັງຈາກເຂົາເຈົ້າເຮັດສຳເລັດແລ້ວ ເຂົາເຈົ້າກໍຕ້ອງກຽມລະພີ່ນ້ອງ, ກຽມທຳພິທີ. ປະເພນີທາງນີ້ກໍຄືມັນຕ່າງກັບປະເພນີຂອງທາງໝູ່ບ້ານຂອງບ່າວຕາເດີທຸກຄົນ. ທຸກຄົນ ຕອນນີ້ກໍສຳເລັດແລ້ວເດີທຸກຄົນ, ເຂົາເຈົ້າກໍຊິເຮັດຫ້າງເຮັດຕູບ ບ່ອນເຂົາເຈົ້າປົງສົບພີ່ນ້ອງ. ອົາໄວ້ລົງໂຊກ. ຫຼັງຈາກນັ້ນມື້ອື່ນເຊົ້າເຂົາເຈົ້າລະກະຊິມາຕີກອງຕີຄ້ອງ ແຕ່ມື້ນີ້ຈົນຮອດມື້ອື່ນນະທຸກຄົນ. ເປັນຕາມປະເພນີບ້ານເຮົາ ຖ້າບໍ່ເຮັດແບບນີ້ກໍບໍ່ໄດ້. ອັນນີ້ກໍຄືເວລາເຂົາເຈົ້າເຮັດອ້ອມອັນນີ້ ກໍຄືແບບຕະກູນໝໍເພິ່ນກໍຊິສູດຄົນທີ່ຈັກໄປຂຶ້ນສະຫວັນຊັ້ນຟ້າໄປດ້ວຍດີທຸກຄົນ ຕ້ອງເຮັດຮັງແບບນີ້ຕະຫຼອດເລີຍ. ຢູ່ທາງເທິງກໍຄືໃບໄມ້ ເຂົາເຈົ້າກໍມາມຸງຫຼັງຄາທຸກຄົນເດ້. ເອົາ ທຸກຄົນ ຕອນນີ້ຄືເຂົາເຈົ້າກໍເອີ້ນຊາວບ້ານແລ້ວພີ່ນ້ອງ ຮອດເວລາແລ້ວທຸກຄົນ. ນີ້ມັນເຂົາເຈົ້າກໍສະກຽມເດ້ ກຽມກ້ວຍ ແລ້ວກະອ້ອຍ ມີໝາກພ້າວ ມີໝາກນັດ ມີກ້ວຍທຸກຄົນ. ເຂົາເຈົ້າກໍຊິໄປມອບເອົາຄົນທີ່ຈາກໄປທຸກຄົນ. ຕອນນີ້ຊາວບ້ານເຂົາເຈົ້າກໍກຳລັງຂຶ້ນຊິໄປເອົາຢູ່ຈາກເຂື່ອນ ເອົາລົງໄວ້ໃນຈຸດນີ້. ຮອດເວລາແລ້ວເດີພີ່ນ້ອງເອີຍ. ກຳລັງທຳພິທີເອົາລົງແລ້ວພີ່ນ້ອງ ເຂົາເຈົ້າກໍຊິຈ້ຳກ່ອນ ຈ້ຳບອກກ່ອນ. ຕອນນີ້ແມ່ນເຮົາກໍຮອດເວລາຊິໃຫ້ຢູ່ຕາມເດີ່ນເຮືອນ ຫຼືວ່າເດີ່ນບ້ານເດີທຸກຄົນ. ອັນນີ້ເຂົາເຈົ້າເອົາລົງແລ້ວ. ໂອ້ ມັນຍາກຫຼາຍເດີທຸກຄົນເອີຍ. ໂອ້ ຍາກຫຼາຍເລີຍທຸກຄົນເອີຍ. ຕອນນີ້ແມ່ນເຂົາເຈົ້າກະຊິເອົາໄວ້ຈຸດນີ້ລະເດີທຸກຄົນ. ເອົາ ຕອນນີ້ເຂົາເຈົ້າກະເອົາໄວ້ຜິດເບື້ອງທຸກຄົນເດ້. ຄຳຜູ້ຊາຍກໍຄືຫົວທາງຕາເວັນຕົກ, ຄຳຜູ້ຍິງຄືຫົວທາງຕາເວັນອອກເດ້ທຸກຄົນ. ອັນນີ້ເຂົາເຈົ້າປ່ຽນເບື້ອງອີກພີ່ນ້ອງ, ບໍ່ຖືກຈັງຫວະ. ຄັນບໍ່ຖືກຈັງຫວະກໍບໍ່ໄດ້ທຸກຄົນເອີຍ. ມື້ນີ້ອາກາດຮ້ອນຫຼາຍເລີຍພີ່ນ້ອງເອີຍ. ຕອນນີ້ເຂົາເຈົ້າກະຊິເອົາລົງໄວ້ໃນຕາມນີ້ເລີຍພີ່ນ້ອງ. ກະຈົນຮອດມື້ອື່ນເລີຍທຸກຄົນ, ເຂົາເຈົ້າຕ້ອງໄປສົ່ງສະການຢູ່ປ່າຊ້າຂອງຊົນເຜົ່າບຣູມັງກອງ ບ້ານສະວຶ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານຢູ່ກັບຕາມຕີນພູເຂົາ, ໝູ່ບ້ານທີ່ບໍ່ມີສັນຍານໂທລະສັບ. ມື້ນີ້ກະທັງສາມໝູ່ບ້ານເຂົາເຈົ້າກະຊິກຽມເຮັດງານລະປຶກພີ່ນ້ອງ. ເຮືອນຊານບ້ານຊ່ອງເຂົາເຈົ້າກະມີແຕ່ເຮືອນແປ້ນເລີຍ ໝູ່ບ້ານນີ້ທຸກຄົນ. ຕອນນີ້ແມ່ນເຂົາເຈົ້າກະຊິເອົາເຄື່ອງຂອງຄົນທີ່ຈາກໄປ ຕ້ອງໄປສົ່ງໝົດທຸກຄົນເອີຍ. ເຮົາເອົາບໍ່ໄດ້ພີ່ນ້ອງ, ຕ້ອງໄປຖິ້ມຢູ່ປ່າຊ້າໝົດເລີຍ ຫຼາຍໆເຄື່ອງຂອງທີ່ຕອນຍັງມີຊີວິດເພິ່ນເຮັດອີ່ຫຍັງ ເຮົາຕ້ອງໄປສົ່ງໝົດທຸກຄົນ, ເຮົາເອົາບໍ່ໄດ້ເດີທຸກຄົນເອີຍ. ຕອນນີ້ກະເຂົາເຈົ້າກະຊິກຽມທຳພິທີແລ້ວທຸກຄົນເອີຍ ພິທີແບບເຂົາເຈົ້າກະມາຕີກອງຕີຄ້ອງໄປພ້ອມ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ອັນນີ້ເຂົາເຈົ້າກຳລັງຊິເອີ້ນເຂີຍກົກເຂີຍກາງໃຫ້ຄົບໜ້າຄົບຕາເດີທຸກຄົນ ໃນປະເພນີບ້ານເຮົາ. ອັນນີ້ຄືລູກຊາຍຄົນທີ່ຈາກໄປທຸກຄົນເອີຍ. ເຂົາເຈົ້າຕ້ອງເຮັດແບບນີ້ນະທຸກຄົນ ເຫັນບໍ່? ຫຼັງຈາກນັ້ນມັນເຂົາເຈົ້າກະຊິມັດຕາມບ່າເລີຍທຸກຄົນເອີຍ. ທຳພິທີແລ້ວພີ່ນ້ອງ ຮອດເວລາແລ້ວເດີທຸກຄົນ. ເຈົ້າເລີ່ມແລ້ວເດີທຸກຄົນ ເລີ່ມກະກຽມແລ້ວເດີພີ່ນ້ອງເອີຍ. ອັນນີ້ຄົນທີ່ຕີກອງທາງໝູ່ບ້ານນີ້ກໍຈະເປັນເຂີຍກ່ອນເດີທຸກຄົນເອີຍ ເຂີຍກ່ອນນຳພາ. ຕອນນີ້ກໍຄືພໍ່ໃຫຍ່ບ້ານເພິ່ນກໍຊິແຈກຢາຍເຂົ້າສານເດີທຸກຄົນ ຊິແຈກຢາຍເຂົ້າສານແຕ່ລະຄົນ ແຕ່ລະຄົນ ຖ້າຜູ້ໃດຮ່ວມງານໃນຈຸດນີ້. ຫຼັງຈາກນັ້ນເຂົາເຈົ້າຕ້ອງຖິ້ມໃນຈຸດນີ້ທຸກຄົນ ເຫັນບໍ່? ຜູ້ໃດກໍຈັບເຂົ້າສານໝົດຫຼາຍໆຄົນເລີຍທຸກຄົນ. ປະເພນີບ້ານເຮົາເປັນແບບນີ້ລະທຸກຄົນເອີຍ. ອັນນີ້ແມ່ນເຂົາເຈົ້າກະກຽມລະທຸກຄົນ ກະກຽມແລ້ວພີ່ນ້ອງ. ຜູ້ໃດກໍຈັບເຂົ້າສານ ຜູ້ໃດກໍຊິຈັບໄມ້ ແລ້ວກໍຜູ້ໃດກໍຊິຈັບກອງ ຕີກອງຕີຄ້ອງໄປພ້ອມທັງສາມໝູ່ບ້ານ. ແຕ່ປະເພນີທາງນີ້ມັນແຕກຕ່າງກັນກັບປະເພນີຂອງບ້ານຂອງບ່າວບຸນຕາເດີທຸກຄົນ ແປກຫຼາຍເລີຍພີ່ນ້ອງ. ສ່ວນຄົນທີ່ນຳພາເອົາໄມ້ຕີ ເອົາໄມ້ຄ້ອນຕີ ເພິ່ນຕ້ອງແກ່ເສື້ອເດີທຸກຄົນເອີຍ ເຫັນບໍ່? ແດດໆ ມື້ນີ້ເພິ່ນແກ່ເສື້ອເລີຍພີ່ນ້ອງເອີຍ. ທາງເຂີຍ ເຂີຍກົກ ເຂີຍກາງ ເຂີຍໃໝ່ ເຂົາເຈົ້າຕ້ອງກະກຽມແລ້ວທຸກຄົນເອີຍ. ປີນີ້ບ້ານເຮົານີ້ ສ່ວນຜູ້ສາວເຂົາເຈົ້າກໍກຳລັງຊິຍ່ຽນເຫຼົ້າໃຫ້ພີ່ນ້ອງເຮົາຊາວໝູ່ບ້ານມາຕີກອງຕີຄ້ອງເບິ່ງທຸກຄົນ. ຂະໜາດແດດມື້ນີ້ເຂົາເຈົ້າກໍຕ້ອງຢູ່ໃນແດດເລີຍທຸກຄົນເດ້. ຖ້າເຮົາຢູ່ໃນຮົ່ມມັນກໍບໍ່ໄດ້ ປະເພນີບ້ານເຮົາເດ້ທຸກຄົນ. ສ່ວນອ້າຍໃຫຍ່ເພິ່ນກະນຳພາເຂົາເຈົ້າຕີກອງຕີຄ້ອງ ເພິ່ນແກ່ເສື້ອເລີຍພີ່ນ້ອງ. ກາດມັນຮ້ອນຫຼາຍເລີຍມື້ນີ້ທຸກຄົນ ກາດປະມານ 36 ອົງສາເຊພີ່ນ້ອງ. ອັນນີ້ເປັນເຂີຍທຸກຄົນ ເປັນເຂີຍ. ຖ້າຜູ້ໃດໃສ່ແພຕົວນີ້ກໍຄືເປັນເຂີຍ. ເອົາ ຮອດເວລາແລ້ວທຸກຄົນ. ຕ້ອງແບບນີ້ເດີທຸກຄົນເອີຍ ປະເພນີບ້ານເຮົາ ເຫັນບໍ່? ສາວເພິ່ນກໍຍິນເຫຼົ້າໃຫ້ສາວພາມາຕີກອງ. ຜູ້ສາວສອງຄົນກໍມີແຕ່ລໍຖ້າຍິນເຫຼົ້າໃຫ້ເຂົາເຈົ້າທຸກຄົນເລີຍ. ຕອນນີ້ໃກ້ຊິຄົບຮອບແລ້ວ ໃກ້ຊິຄົບຮອບແລ້ວ. ຍັງສອງຮອບທຸກຄົນ ຍັງສອງຮອບ. ອ້າວ ຄົບຮອບແລ້ວບາດນີ້ທຸກຄົນເອີຍ ຄົບຮອບ ເຂົາເຈົ້າຕ້ອງນັ່ງໝົດເດີທຸກຄົນເອີຍ ຖ້າຢືນບໍ່ໄດ້ພີ່ນ້ອງ ຕ້ອງມາທາງເຈົ້າພາບເຮືອນ. ຕອນນີ້ເຂົາເຈົ້າກໍຍັງຊິແຈກອີກ ເຂົ້າສານອີກຍັງເທື່ອໜຶ່ງທຸກຄົນເດີ. ຫຼັງຈາກນັ້ນເຂົາເຈົ້າຕີຈັ່ງຖືກຈັງຫວະເລີຍພີ່ນ້ອງ. ເອົາ ອັນນີ້ເຖົ້າແກ່ເພິ່ນກໍຊິແຈກເຂົ້າສານກ່ອນ. ເອົາ ຜູ້ສາວສອງຄົນນີ້ມີແຕ່ເລາະເຢັນເຫຼົ້າໃຫ້ເຂົາເຈົ້າຄົນພິທີກອງທຸກຄົນເລີຍ. ເປັນຕາມປະເພນີບ້ານເຮົາເດີພີ່ນ້ອງ. ເວລາເຂົາເຈົ້າຕີຮອບທີສອງນີ້ ເຂົາເຈົ້າບໍ່ໄດ້ໄປທາງພຸ້ນທຸກຄົນ ໄປທາງນີ້ອີກເດີພີ່ນ້ອງ ໄປກັບທາງນີ້ອີກທຸກຄົນ. ອັນນີ້ມັນຖືກເຮົາຕີ ມີຫຼາຍຈັງຫວະເລີຍ ມີຫຼາຍແບບ ມີຫຼາຍຮູບ ສະໄຕທຸກຄົນ ສຽງກອງທຸກຄົນເອີຍ. ລີຍທຸກຄົນເດ້ ແຕ່ຊາວບ້ານເຂົາເຈົ້າຕ້ອງສູ້ພີ່ນ້ອງເອີຍ. ຖ້າບໍ່ເຮັດມັນກໍບໍ່ວິດເຮັດ ໃນເຮືອນຫຼັງນີ້ ຄົນທີ່ຈາກໄປໃນເຮືອນຫຼັງນີ້ກໍບໍ່ວິດ ຖ້າເຮົາບໍ່ເຮັດທຸກຄົນ. ຊາວບ້ານກໍເປັນຄວາມສາມັກຄີເດ້. ໝູ່ບ້ານສະບຶພີ່ນ້ອງ ເມືອງນອງ ແຂວງສະຫວັນນະເຂດ ເປັນໝູ່ບ້ານນອກຈາກຕົວເມືອງເລີຍ ໝູ່ບ້ານນີ້. ບໍ່ຖືກຈັງຫວະກໍຄືຕີບໍ່ໄດ້ເດີທຸກຄົນ. ອັນນີ້ມັນກໍຈະອ້ອມແຕ່ມື້ນີ້ຈົນຮອດເຊົ້າມື້ອື່ນເດ້ ປະມານ 11 ໂມງ ເຂົາເຈົ້າ ແລ້ວກໍຈຶ່ງໄປສົ່ງສະການ. ເອົາ ທຸກຄົນ ຕອນນີ້ກໍຮອດ 1 ຊົ່ວໂມງແລ້ວ ເຂົາເຈົ້າມາຕີເດີທຸກຄົນເດີ. ເຂົາເຈົ້າຕ້ອງປ່ຽນກັນເປັນເມລະພີ່ນ້ອງ. ຕອນນີ້ເຂົາເຈົ້າກະບໍ່ໄຫວແລ້ວທຸກຄົນເດ້. ຊົ່ວໂມງປາຍເຂົາເຈົ້າຕີພີ່ນ້ອງຊາວບ້ານນີ້ທຸກຄົນເດ້. ຕອນນີ້ກໍຮອດເວລາ 4 ໂມງເຂົາເຈົ້າຕີ ແຕ່ປະມານ 2 ໂມງເຄິ່ງພີ່ນ້ອງ. ໃຜໆກໍເມື່ອຍແລ້ວ. ປະເພນີບ້ານເຮົາກໍຕ້ອງແບບນີ້ລະພີ່ນ້ອງເອີຍ ຕີກອງຕີຂອງໄປພ້ອມ.